ທີມອບຮັບໜ້າທີ່ຫົວໜ້າຫ້ອງພະລາທິການກົມໃຫຍ່ຕຳຫຼວດ ລະຫວ່າງພັນເອກ ສົມເພັດ ເພົ້າວົງດີ ຫົວໜ້າຫ້ອງການພະລາທິການຜູ້ເກົ່າ ແລະ ພັນເອກ ກັນຍາ ມິດາຄົມ ຫົວໜ້າຫ້ອງການພະລາທິການຜູ້ໃໝ່ ໄດ້ຈັດຂຶ້ນໃນວັນທີ 2 ຕຸລາ 2025 ໂດຍການເຂົ້າຮ່ວມຂອງພົນຈັດຕະວາປະລິນຍາເອກ ວັນທອນ ສຸລິສັກ ຮອງຫົວໜ້າກົມໃຫຍ່ຕຳຫຼວດ, ມີຄະນະກົມ, ຫ້ອງ, ພະນັກງານຫຼັກແຫຼ່ງ ພ້ອມດ້ວຍນາຍ ແລະ ພົນຕຳຫຼວດເຂົ້າຮ່ວມ. ພັນໂທ ບົວໄລ ຟອງໄຊຊະນະ ຮອງຫົວໜ້າຫ້ອງພະລາທິການ ໄດ້ຕາງໜ້າໃຫ້ຫົວໜ້າຫ້ອງພະລາທິການຜູ້ເກົ່າ ຜ່ານບົດສະຫຼຸບຫຍໍ້ການນຳພາຊີ້ນຳໃນການຈັດຕັ້ງເຄື່ອນໄຫວວຽກງານທີ່ຜ່ານມາຂອງຫ້ອງພະລາທິການ, ເຊິ່ງຍົກໃຫ້ເຫັນດ້ານດີ, ຜົນງານທີ່ຍາດມາໄດ້. ຈາກນັ້ນ, ພັນເອກ ສົມເພັດ ເພົ້າວົງດີ ຫົວໜ້າຫ້ອງພະລາທິການຜູ້ເກົ່າ ແລະ ພັນເອກ ກັນຍາ ມິດາຄົມ ຫົວໜ້າຫ້ອງພະລາທິການຜູ້ໃໝ່ ໄດ້ເຊັນບົດບັນທຶກມອບຮັບໜ້າທີ່ຮ່ວມກັນ ໂດຍມີພົນຈັດຕະວາປະລິນຍາເອກ ວັນທອນ ສຸລິສັກ ຮອງຫົວໜ້າກົມໃຫຍ່ຕຳຫຼວດ ພ້ອມດ້ວຍນາຍຕຳຫຼວດຫຼັກແຫຼ່ງເຂົ້າຮ່ວມເປັນສັກຂີພະຍານ.